ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ລອບເດິກພີ່ນ້ອງເອີຍ ຍັງບໍ່ໄດ້ນອນກັນນະເນາະ. ມື້ນີ້ກໍເປັນມື້ນັ້ນເດີພີ່ນ້ອງເດີ ອອກພັນສາລາພະເຈົ້າເນາະພີ່ນ້ອງເນາະ ອອກພັນສາແລ້ວ. ເອົ້າ ກະໜ້າກະມື້ນີ້ກະຊິມາອະທິບາຍເລື່ອງນັ້ນແຫຼະພີ່ນ້ອງ ບາງຄົນກະຍັງບໍ່ເຂົ້າໃຈເນາະພີ່ນ້ອງເນາະ ເລື່ອງຕັດໄມ້ແຫຼະພີ່ນ້ອງເອີຍ. ບາງຄົນກະຟັງບໍ່ຮູ້ເລື່ອງວ່ານີ້ເນາະ ກະຂໍໂທດຂໍອະໄພນຳເດີພີ່ນ້ອງເດີ. ກະໜ້າກະຊິມາອະທິບາຍອີກລອບສອງເນາະ ເລື່ອງຕັດໄມ້ນີ້ພີ່ນ້ອງເອີຍ. ມັນກະຜ່ານມາດົນເນາະ ປະມານ 2 ອາທິດແລ້ວພີ່ນ້ອງເອີຍ 2 ອາທິດກວ່າໆແຫຼະ ເລື່ອງຕັດໄມ້ກັນເນາະ ຍ້ອນໄປເບິ່ງໃນຄລິບພໍ່ວັນນັ້ນແຫຼະ. ເລື່ອງຕັດໄມ້ແຫຼະພີ່ນ້ອງ ຂ້າງເຮືອນແມ່ນ້ອຍແຫຼະ ໜ້າຊິເອົາຂຶ້ນຈໍໃຫ້ເບິ່ງເລີຍເດີພີ່ນ້ອງເດີ. ມັນຢູ່ໃນຂ້າງເຮືອນເນາະ ອັນນີ້ເປັນດິນຂອງແມ່ນ້ອຍ ຂາຍແຕ່ດົນແລ້ວເດີພີ່ນ້ອງເດີ ຂາຍເຂົາເຈົ້າແຕ່ດົນແລ້ວເນາະ. ບັດນີ້ບັດຕອນມ້າງເຮືອນບັດນີ້ເນາະ ມ້າງເຮືອນແມ່ເຖົ້ານ້ອຍ ຫຼັງ ມ້າງເຮືອນແມ່ເຖົ້ານິດພີ່ນ້ອງ ຫຼັງໃຫຍ່ແຫຼະພີ່ນ້ອງ ຫຼັງທີ່ລາວເຮັດໃໝ່ແຫຼະ ມັນບໍ່ມີບ່ອນໄວ້ບັດນີ້ ແລ້ວລາວກະເອົາໄປຝາກໄວ້ໃນດິນເຂົາເນາະພີ່ນ້ອງເນາະ ເລື່ອງຂອງເລື່ອງນະ. ມ້າງກັນດົນແລ້ວ ມ້າງກັນເນາະ ມ້າງເຮືອນຫຼັງໃຫຍ່. ສຽງອືໆຢູ່. ສຽງໃຜ ຄົນເຂົາເມົາເນາະ ຈົນຕົກໃຈ ທີນີ້ຈົນດອບກ້ອງໄວ້. ເຂົາອອກພັນສາແລ້ວເຂົາກິນກັນບໍ່ ກິນສະຫຼອງ ສະເຫຼີມສະຫຼອງກັນເນາະ ເມົາເຫຼົ້າຄ້າງໂອຍໆແລ້ວ. ເອົາ ມາຕໍ່ເລີຍເນາະພີ່ນ້ອງເນາະ ຕັ້ງແຕ່ມ້າງເຮືອນຫຼັງໃຫຍ່ ມັນກະຜ່ານມາດົນແລ້ວ ປະມານ 4-5 ເດືອນບໍ່ຈັກເນາະພີ່ນ້ອງເນາະ. 4-5 ເດືອນປະມານນີ້ລະ ແຕ່ເອົາໄມ້ໂຕມ້າງມັນບໍ່ມີຫວັງວ່າໄວ້ ມາໄວ້ໃນດິນຂ້າງເຮືອນແມ່ນ້ອຍນັ້ນເນາະ. ກະໜ້າແຫຼະເປັນຄົນມາແກ່ກັນເນາະພີ່ນ້ອງເນາະ ເຕັມລົດໄມ້ພີ່ນ້ອງ. ເອົາໄມ້ໄປຝາກໄວ້ດິນເຂົານະ ວ່າງ່າຍໆ ແລ້ວກໍມັນກໍມໍ່ໆມາເລີຍເນາະ ບັດອອກພັນສາເຂົາຢາກເຮັດເຮືອນເຮັດຊານ ແລ້ວຕົ້ນໄມ້ຕົ້ນຫຍັງກະເຂົາບອກໃຫ້ຂົນອອກແລ້ວ ແຕ່ຄືວ່າຍັງບໍ່ທັນຂົນ ບໍ່ຂົນໄປກະມັນຍັງບໍ່ເບິດນະ ແບບນັ້ນພີ່ນ້ອງເນາະ ມັນໄມ້ມັນຫຼາຍ. ເພິ່ນວ່າເຈົ້າຂອງເຂົາລະຈັກພ້າວນີ້ນະ ກໍເລີຍໄປຕັດຫາໄມ້ ໄມ້ລົງມັນທັບໄມ້ປອກໄມ້ແປ້ນເສຍຫາຍບໍ່ ຈັ່ງໃດກໍໜ້າກໍບໍ່ຮູ້ ບໍ່ໄດ້ເບິ່ງ ບໍ່ໄດ້ໄປເບິ່ງນະພີ່ນ້ອງເນາະ. ແລະລາວເຂົ້າໃຈຜິດເນາະ ແມ່ນລະມີຄົນມາໄປເລົ່າສູ່ລາວຟັງວ່າກາໜ້າກັບເມຍວ່າເປັນຄົນຕັດເນາະພີ່ນ້ອງ ມັນບໍ່ແມ່ນເດ້ ທີ່ຈິງມັນບໍ່ແມ່ນພີ່ນ້ອງ ເຈົ້າຂອງດິນເຂົາຕັດເອງເດ້ພີ່ນ້ອງເດີ ເຈົ້າຂອງດິນທີ່ເຂົາຂາຍຊື້ນຳແມ່ນ້ອຍແຫຼະ ເຂົາຕັດເອງເນາະ. ໄປຖາມພໍ່ວັນແລ້ວວ່າ ໂອ້ຍ ເຂົາເອົາຈັກສະຕິງມາຕັດເລີຍວ່າ ເອົາຈັກສະຕິງນະ ຕັດໄມ້ ຈັກຕັດໄມ້ມາຕັດເລີຍພີ່ນ້ອງ. ລາວວ່າ ກູກໍເຫັນຢູ່ ມັນກໍມາຂົນໄມ້ ມັນກໍຈົ່ມໄປວ່າ ຈົ່ມໄປຢາກຮ້າຍນຳແດ່ລະ. ແບບມີຄົນສອນວ່າແບບວ່າກາໜ້າຕັດກັບເມຍວ່າ ມາເວົ້າສຸພາບເນາະ ທີແລກກໍສຸພາບໄປກ່ອນພີ່ນ້ອງ ເພິ່ນເຂົ້າໃຈຜິດວ່າສຸພາບເປັນກາໜ້າເນາະພີ່ນ້ອງເນາະ ສຸພາບບໍ່ຈື່ຄົນບໍ່ວະ ວ່າກັບ ວ່າສຸ ວ່າເປັນກະນາປານນັ້ນເນາະ ລາວກໍຫຼົງທີບຫຼົງແດນນະພີ່ນ້ອງເນາະ. ສະພາບກໍປະຕິເສດໄປ ບໍ່ໄດ້ຕັດ ເຮົາຫາກໍມາແຕ່ໄທມື້ນີ້ນະ. ລາວກໍຫຼົງ ແລ້ວມື້ທີສອງມາກະນາ ແລ້ວໄປຮັບສ່ຽວເຕີອີກເນາະພີ່ນ້ອງ. ລາວກໍມາລູ່ໆຖາມໄປຕັດໄມ້ຕັດຫຍັງເນາະພີ່ນ້ອງເນາະ ແນວແບບວ່າຫາເລື່ອງ ແບບວ່າຢາກຮ້າຍນະ. ກະນາກໍປະຕິເສດໄປວ່າບໍ່ໄດ້ຕັດໄມ້ນະພີ່ນ້ອງເນາະ ທີ່ຕັດກໍເປັນໂຕຂ້າງຫຼັງບ້ານພໍ່ວັນນີ້ເນາະພີ່ນ້ອງເນາະ ອັນນັ້ນເປັນດິນຂອງແມ່ນ້ອຍເອງເດີພີ່ນ້ອງ. ເປັນດິນຂອງແມ່ນ້ອຍເອງເນາະພີ່ນ້ອງເນາະ ຕັດຕົ້ນເດື່ອ ຕົ້ນໝາກກະທິນ ຈື່ໄດ້ຢູ່ ຕົ້ນເດື່ອ ຕົ້ນໝາກກະທິນ. ຊິຕັດແລ້ວເນາະ ປະມານ 2 ອາທິດຫຼັງພຸ້ນແຫຼະ ກະນາຕັດກັນເນາະ ຄລິບກ່ອນໆ ຄລິບພໍ່ວັນ ແລ້ວກໍລາວມາເໝົາລວມແລ້ວ ກະນາເປັນຄົນຕັດເນາະ ມັນບໍ່ແມ່ນ ເຈົ້າຂອງດິນເຂົາຕັດເອງເດີພີ່ນ້ອງເດີ ຊິອະທິບາຍໃຫ້ເຂົ້າໃຈແນວນີ້ ຄືແນວນີ້ເນາະ. ຄືຊິເຂົ້າໃຈເນາະພີ່ນ້ອງເນາະ ຄັນບໍ່ເຂົ້າໃຈກະກະລຸນາ ບໍ່ແມ່ນ ໃຫ້ເບິ່ງຈັກສອງສາມລອບກໍໄດ້ເນາະ ຄລິບກະນາເນາະພີ່ນ້ອງເນາະ ຄືຊິເຂົ້າໃຈລະບັດເນາະພີ່ນ້ອງ ຄັນຍັງບໍ່ເຂົ້າໃຈກໍໄປເບິ່ງຢູ່ຄລິບແມ່ນ້ອຍເດີພີ່ນ້ອງເນາະ ລາວເວົ້າແລ້ວ. ແຕ່ນ້ອງຊາຍລາວ ນ້ອງຊາຍລາວ ລາວຄົນບໍ່ຢາກນັ້ນປານໃດ ລາວຄົນບໍ່ເຕັມຮ້ອຍ ຄົນແບບນີ້ແຫຼະ ກະນາຄິດວ່າອັນຕະລາຍນະພີ່ນ້ອງເນາະ ອັນຕະລາຍເນາະ. ຫຼາຍຄົນກໍເວົ້າແລ້ວວ່າກະນາບໍ່ໄດ້ຕັດ ກໍໃຫ້ໄປເວົ້າໃຫ້ລາວຟັງແລ້ວ ເຈົ້າຂອງດິນເຂົາຕັດເອງ. ຄືຊິເຂົ້າໃຈເນາະພີ່ນ້ອງເນາະ. ເອົາ ມີແຕ່ເທົ່ານີ້ແຫຼະພີ່ນ້ອງ ກະນາຊິມາອະທິບາຍກະ ຄັນບໍ່ເຂົ້າໃຈຄືກະນາວ່າແລ້ວ ລົບກວນໃຫ້ໄປເບິ່ງຈັກສອງສາມລອບເນາະພີ່ນ້ອງເນາະ ກໍເບິ່ງໂຄສະນາໃຫ້ແດ່ເດີ FC. ຄລິບນີ້ກໍຜິດພາດປະການໃດກໍຂໍໂທດເດີພີ່ນ້ອງເດີ ຖ້າຍັງບໍ່ເຂົ້າໃຈກັນເນາະ. ອອກພັນສາແລ້ວ ພໍ່ວັນກໍຄືວ່າແນວນີ້ແຫຼະ ບໍ່ຈັກໃຫ້ກະນາເຮັດບໍ່ ອອກພັນສາ ຟັງເບິ່ງກ່ອນນະພີ່ນ້ອງນະ ຊິໄດ້ເຮັດຫຼືບໍ່. ດິນໂຕອັນເອົາໄມ້ໄປລົງແຫຼະພີ່ນ້ອງ ໄມ້ໄປລົງແລ້ວເນາະ. ເຂົາກໍຢາກເຮັດຫຼາຍຢ່າງນີ້ ເຮັດຮົ້ວ ເຮັດຫ້ອງນ້ຳ ເຮັດເຮືອນເປັນຫຼັງພຸ້ນແຫຼະພີ່ນ້ອງເອີຍ. ແຕ່ກໍຢາກໃຫ້ແມ່ນ້ອຍລາວໄປບອກໃຫ້ລາວຕື່ມແດ່ເນາະພີ່ນ້ອງເນາະ. ຈັກໜ້ອຍເຮັດໄປເຮັດມາພັດຈັບງ່າວມາຫຼູໃສ່ກັນທ່າ ຈັກແນວວ່າລະກະນາກັນເນາະພີ່ນ້ອງເນາະ. ລາວເຂົ້າໃຈໃຫ້ລາວອັນນັ້ນ ມັນຈັ່ງບໍ່ມີບັນຫາເຮັດຫຍັງກັນເນາະພີ່ນ້ອງເນາະ. ຕັດມັນກໍບໍ່ອັນນີ້ນະ ມັນກໍບໍ່ຜິດຢູ່ແລ້ວ ຄວາມເປັນຈິງກໍເພາະວ່າໄມ້ໄປລົງຢູ່ດິນເຂົາເນາະພີ່ນ້ອງເນາະ ເອົາໄປຝາກໄປຫຍັງດິນເຂົາມັນ. ພັດອອກພັນສາມາ ພັດເຂົາພັດຢາກເຮັດແບບນີ້ ເຂົາພັດຢາກຖົມດິນຖົມດອນ ຢາກເຄຍພື້ນທີ່ນະ ເວົ້າງ່າຍໆນະພີ່ນ້ອງ ເຄຍພື້ນທີ່ ຢາກເຮັດເຮືອນເຮັດຊານນະພີ່ນ້ອງ. ລາວກໍຈັກເປັນຄົນແບບໃດ ກໍໜ້າກໍງົງໆເດີພີ່ນ້ອງເນາະ. ໂອ້ຍ ຢາກອອກໄປ ໄປບຸນ ມື້ນີ້ແມ່ເພິ່ນໄປບຸນເດີພີ່ນ້ອງເດີ ເພິ່ນໄປຂາຍຂອງຢູ່ພຸ້ນ ແມ່ກໍນະໄປກັບຫຼານ ອອກພັນສາເນາະ ມັນເປັນບຸນຊ່ວງເຮືອເດີພີ່ນ້ອງເດີ. ຢູ່ພຸ້ນແຫຼະ ຢູ່ສະຫວັນພຸ້ນແຫຼະພີ່ນ້ອງ ສະຫວັນນະເຂດ ແຄມຂອງ ຕໍ່ກັນກັບມຸກດາຫານເລີຍພີ່ນ້ອງເອີຍ. ໄປມັນກໍເວົ້າເລື່ອງເງິນເລື່ອງຄຳເນາະພີ່ນ້ອງເນາະ. ປີນີ້ຄືບໍ່ໄດ້ຫຼິ້ນແລ້ວກໍນະ ຢູ່ບ້ານແຫຼະພີ່ນ້ອງ. ມື້ອື່ນກໍໄປຫາເຮັດວຽກຕໍ່ກັນນະ ກໍງານການກໍບໍ່ຢາກມີປານໃດຊ່ວງນີ້ພີ່ນ້ອງເອີຍ. ຫຼັງຈາກແລ້ວແຕ່ງານປາໄຫຼເດ້ ກໍນະ ກໍຢຸດມາກໍຫຼາຍມື້ເຕີບແລ້ວນີ້ ເປັນອາທິດສອງອາທິດແລ້ວ ວ່າງວຽກຢູ່. ກໍຊິເຮັດກໍເຮັດກັບອ້າຍເປັດລະກ່ອນ ເຮັດກັບຊ່າງເປັດກ່ອນ ອະດີດຫົວໜ້າເກົ່າເນາະພີ່ນ້ອງເນາະ ຊ່າງເປັດ. ເພິ່ນກໍວ່າມີງານອັນນີ້ຢູ່ ງານຫຍັງ ເພດານ. ເພດານ ຫຼາຍວັນເລີຍພີ່ນ້ອງເອີຍ ບໍ່ຫຼາຍ ຢູ່ລາວກໍປະມານ ສ້າງປະມານ 300 ຢູ່ລາວນີ້ພີ່ນ້ອງ. ຄັນເໝົາເອງກໍຊິໄດ້ຫຼາຍແດ່ ເໝົາເອງ. ສ່ວນມັນກໍວຽກນະ ຫາຍາກເດີ ກະນາກັນພີ່ນ້ອງເອີຍ. ມີແຕ່ເທົ່ານີ້ແຫຼະພີ່ນ້ອງເອີຍ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງ. ເອົາ ຂອບຄຸນທຸກໄລທຸກຄອມເມັນ ທຸກຄົນທີ່ເຂົ້າມາຮັບຊົມເດີພີ່ນ້ອງເດີ ຊ່ອງການາເນາະ. ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງ ບາຍບາຍ.